ໃຜທີ່ກຳລັງຫາເມນູກິນງ່າຍສະບາຍທ້ອງ ຕ້ອງເມນູນີ້ເລີຍ, ຊຸບຄຣີມມັນຝຣັ່ງໃສ່ໄສ້ກອກຫວານ. ສ່ວນປະສົມກໍຈະມີມັນຝຣັ່ງ, ແຄຣອດ, ຫົວຫອມໃຫຍ່ ແລ້ວກະໄສ້ກອກຫວານຄັດເກຣດມາຢ່າງດີ. ຕາມດ້ວຍກະທຽມສັບ, ກະທຽມສັບເຮົາໃສ່ເທົ່າໃດກໍໄດ້ ເພື່ອເຮົາຈະເອົາໄປຂ້ຽວໃຫ້ມັນຫອມ. ແລະທີ່ຂາດບໍ່ໄດ້ກໍຄືນົມສົດ, ນົມສົດແບບໃດກໍໄດ້, ຍີ່ຫໍ້ໃດກໍໄດ້, ເອົາຕາມມັກເລີຍ. ແລ້ວເຮົາກໍຈະມາຕັ້ງໝໍ້ ໃສ່ເນີຍລົງໄປ ເພື່ອເຮົາຈະມາຜັດທຸກຢ່າງໃຫ້ເຂົ້າກັນ. ໃຫ້ເນີຍລະລາຍແລ້ວ ເຮົາກໍເອົາກະທຽມລົງໄປຜັດເລີຍ. ເຮົາກໍຜັດໄປເລື້ອຍໆນະ ຈົນກວ່າກະທຽມມັນຈະຫອມ ແລ້ວກໍມີສີເຫຼືອງແບບນີ້ເລີຍ ກໍຖືວ່າໄດ້ເນາະ. ເຮົາກໍຈະເອົາເຄື່ອງທຸກຢ່າງທີ່ເຮົາກຽມໄວ້ທັງໝົດນະ ລົງໄປຜັດ, ແຕ່ວ່າເຮົາຈະຜັດໄສ້ກອກຫວານກ່ອນ ເພື່ອໃຫ້ມັນມີກິ່ນຫອມເນາະ. ເຮົາກໍຜັດໄປໜ້ອຍໜຶ່ງ ເພາະວ່າໃຫ້ມັນກິ່ນໄສ້ກອກຫວານກັບກະທຽມ ແລ້ວກໍເນີຍແມ່ນເຂົ້າກັນ. ເຮົາກໍຈະຜັດໄປໃຫ້ໄສ້ກອກຫວານມີຄວາມຫອມ ແລ້ວກໍກິ່ນມັນອອກມາ ຄືແບບມັນແຫ້ງໆ ກອບໆ ໜ້ອຍໜຶ່ງ. ແລ້ວເຮົາກໍເອົາເຄື່ອງທຸກຢ່າງລົງໄປເລີຍເນາະ ທີ່ເຮົາກຽມໄວ້ ເທລົງໄປໃຫ້ເບິດເລີຍ. ແລ້ວເຮົາກໍທຳການຜັດ ຜັດໄປເລື້ອຍໆ ຜັດໄປປະມານ 10 ນາທີນີ້ແຫຼະ. ກະວ່າມັນຫອມແບບນີ້ ແລ້ວມັນກະສຸກແບບນີ້ ແບບເຫຼືອງໆ ຊ່ຳໆ ແບບນີ້ເລີຍ. ຄືຕ້ອງບອກນາທີນີ້ມັນຫອມແຮງ ຫອມຈົນແບບນ້ຳລາຍອອກຫັ້ນນະ. ແລ້ວເຮົາກໍປະໃຫ້ມັນເຢັນ ແລ້ວເຮົາກໍຈະເອົາໄປປັ່ນ ເຮົາກໍຈະໄປປັ່ນໃຫ້ມັນລະອຽດເນາະ. ຄືການປັ່ນນີ້ ຜູ້ໃດທີ່ມັກແບບລະອຽດເລີຍກໍໄດ້ຄືກັນ ຫຼືຜູ້ໃດມັກທີ່ແບບວ່າໃຫ້ມັນເປັນຕອນພໍໄດ້ຫຍ້ຳແດ່ກໍແລ້ວແຕ່ເນາະ. ອັນນີ້ຄືຄວາມມັກຂອງໃຜຂອງລາວ. ສ່ວນຕົວແລ້ວແມ່ນຈະເອົາແບບລະອຽດໄປເລີຍເນາະ. ຊຸດນີ້ກໍຂໍເປັນແບບລະອຽດມົນໆ ແບບນີ້ເລີຍ ຄືໜ້າກິນແຮງເນາະ, ຈະມົນໆ ແບບກິ່ນກໍຫອມໆ ອອກມາແບບນີ້ເລີຍ ກໍຖືວ່າໄດ້ລະເນາະ. ເຮົາກໍຈະເອົາທີ່ເຮົາປັ່ນນີ້ນະ ໄປຕົ້ມ ຕົ້ມໃສ່ກັບນົມສົດທີ່ເຮົາກຽມໄວ້ ມັນກໍຈະອອກມາແບບນີ້ເລີຍ. ວ້າວ ໜ້າກິນບໍ່? ອອກມາແຂນໆ ແບບນີ້ເລີຍ. ເຮົາກໍຈະມາເທລົງໝໍ້ເລີຍເນາະ, ໝໍ້ທີ່ເຮົາຄ້າງປະໄວ້ ເຮົາກໍມາເທລົງໝໍ້ ເທລົງໃຫ້ເບິດເດີ. ຄືຕອນນີ້ຍັງກິນບໍ່ໄດ້ເນາະ, ລົດຊາດມັນຈະບໍ່ກົມກ່ອມ. ດຽວເຮົາຈະໄປຕົ້ມອີກເທື່ອໜຶ່ງ. ຄວັດອອກໃຫ້ມັນເບິດເນາະ. ຫຼັງຈາກນັ້ນເຮົາກໍຈະມາໃສ່ນົມທີ່ເຮົາກຽມໄວ້. ຢ່າລືມນະ ຂັ້ນຕອນນີ້ສຳຄັນທີ່ສຸດ. ເຮົາກໍເທນົມລົງໄປຈົນໃຫ້ເບິດເນາະ, ນົມທີ່ວ່າເຮົາກຽມໄວ້. ແລ້ວຫຼັງຈາກນັ້ນເຮົາກໍເຕີມເກືອໄປໜ້ອຍໜຶ່ງ ເພື່ອໃຫ້ມີລົດຊາດກົມກ່ອມຂຶ້ນ ແລ້ວກໍມີລົດຊາດເຄັມນິດໆ. ຫຼັງຈາກນັ້ນເຮົາກໍຈະເປີດໄຟ. ຕອນທີ່ເຮົາເປີດໄຟຕົ້ມແລກໆ ເຮົາຈະເປີດໄຟແຮງເດີ ເພື່ອໃຫ້ມັນຟົດ. ແຕ່ວ່າຂັ້ນຕອນນີ້ແຫຼະເປັນຂັ້ນຕອນທີ່ຄ່ອນຂ້າງປະນີດແຮງ, ຄືເຮົາຈະຕ້ອງໄດ້ຄົນຕະຫຼອດ, ບໍ່ຊັ້ນລະມັນໄໝ້ກົ້ນແນ່ນອນ. ໄໝ້ກົ້ນໝໍ້ເດີ ບໍ່ແມ່ນໄໝ້ກົ້ນຄົນ. ແລ້ວເຮົາກໍຈະຄົນມັນໄປເລື້ອຍໆເນາະ ຈົນກວ່າມັນຈະຟົດ ແລ້ວກໍອອກອາຍມາເລີຍ. ຟົດແບບນີ້ເລີຍກໍຖືວ່າໂອເຄໄດ້ເນາະ. ທີ່ຈິງເຮົາຕົ້ມປະມານ 5 ນາທີ ຫຼື 10 ນາທີກໍໄດ້. ຄວາມຂຸ້ນ ຄວາມແຂນ ຄວາມແຫຼວ ແລ້ວແຕ່ເຮົາມັກ. ແຕ່ທີ່ຈິງຟົດໄດ້ປະມານ 5 ນາທີກໍຖືວ່າກິນໄດ້, ແຕ່ວ່າສ່ວນຕົວແລ້ວຄິດວ່າມັນຍັງບໍ່ແຂນເທື່ອນະ, ເຮົາກໍຄົນໆໄປເລື້ອຍໆ. ຄົນໄປນຳ ເກັບຂອບໄປນຳເນາະ, ເພາະວ່າຕົວເອງມັກແຮງໃຊ້ໄມ້ພາຍ. ອັນນີ້ຄືມັນສາມາດເກັບຂອບໄດ້ຫັ້ນນະ, ເກັບຄວາມລະອຽດໄດ້. ແລ້ວເຮົາກໍຈະລອງມາຊີມເບິ່ງວ່າລົດຊາດເປັນແນວໃດ. ແຊບເລີຍ, ພໍດີເປະເລີຍ. ຫຼັງຈາກນັ້ນເຮົາກໍຕົບທ້າຍດ້ວຍພິກໄທ ໃສ່ໃຫ້ມັນຫອມໆເນາະ. ຄືອັນນີ້ມັກກໍໃສ່ ບໍ່ມັກກໍບໍ່ເປັນຫຍັງ, ຫຼືວ່າເດັກໆກິນບໍ່ໄດ້ ເຮົາກໍບໍ່ໃສ່. ໃສ່ໜ້ອຍໃສ່ຫຼາຍແລ້ວແຕ່ຕາມມັກ. ແລ້ວເຮົາກໍມາຄົນ ໃສ່ແລ້ວມັນຈະຫອມ, ມັນຈະໄປເຂົ້າກັບກິ່ນເນີຍ ກິ່ນອີ່ຫຍັງຕ່າງໆນະ, ມັນຈະເຮັດໃຫ້ຫອມ. ແລ້ວຫຼັງຈາກນັ້ນກໍຖືວ່າເປັນອັນສຳເລັດໄປເລີຍເນາະ. ຊ່ວງທີ່ເຮົາຈະປິດແກັສ ເຮົາກໍຕ້ອງໄດ້ຄົນເພິ່ນອີກເທື່ອໜຶ່ງ, ບໍ່ຊັ້ນມັນຈະໄໝ້ໝໍ້ຫັ້ນນະ. ຄືເຮົາຕ້ອງໄດ້ຄົນເລື້ອຍໆຫັ້ນນະ. ຄົນໄປຄົນມາກໍອົດບໍ່ໄດ້ທີ່ຈະຊີມເນາະ. ຂໍຊີມອີກຮອບໜຶ່ງຊະ ກ່ອນທີ່ເຮົາຈະປິດແກັສ. ຊີມອີກກໍແຊບອີກເນາະ, ແຊບຈົນແບບລະລາຍເລີຍແຫຼະ. ຖືວ່າສຳເລັດເນາະ ກັບເມນູຊຸບຄຣີມມັນຝຣັ່ງໃສ່ໄສ້ກອກຫວານ. ລອງໄປເຮັດກິນເບິ່ງເດີ, ຮັບປະກັນວ່າຕິດໃຈແນ່ນອນ. ກິນກັບເຂົ້າໜົມປັງກອບໆ ຫຼືວ່າກິນກັບເຂົ້າໜົມປັງແບບບໍ່ກອບກໍໄດ້ ແລ້ວແຕ່ມັກ. ຖືວ່າຈົບຄລິບນີ້, ເຈີກັນໃໝ່ຄລິບໜ້າ. ບາຍບາຍ.